ນເຊົາແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງ ທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ອາທິດນີ້ກໍເປັນອາທິດສຸດທ້າຍຂອງເດືອນພະຈິກແລ້ວເນາະ ພີ່ນ້ອງເນາະ ຫຼືວ່າເດືອນໂນເວັມເບີເນາະ. ອີກເດືອນໜຶ່ງກະຈະສິ້ນປີແລ້ວເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງມີແຕ່ສິ່ງໃໝ່ໆເຂົ້າມາໃນຊີວິດໃນປີ 2026 ນີ້. ສິ່ງທີ່ບໍ່ດີກໍໃຫ້ຫາຍໄປຈາກຊີວິດຂອງພີ່ນ້ອງ ໃຫ້ຫາຍໄປກັບປີເກົ່ານີ້ເນາະ ປີ 2025 ປີ 2026 ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດຂອງພີ່ນ້ອງເບິດທຸກຜູ້ທຸກຄົນເລີຍເນາະ ພີ່ນ້ອງເນາະ. ກໍຕ້ອງຂໍຂອບໃຈນຳພີ່ນ້ອງທີ່ກົດຕິດຕາມ ກົດ Subscribe ກັບລາຍການຂອງເຮົາເນາະ ພີ່ນ້ອງເນາະ. ກະຈາກຄວາມເປັນຫ່ວງເປັນໃຍຂອງໂບດລາວອາເມລິກັນ Seventh Day Adventist ທີ່ເມືອງຟີນິກ ລັດອາຣິໂຊນານີ້ເນາະ ກໍຍັງເປັນຫ່ວງພີ່ຫ່ວງນ້ອງ ກໍໄດ້ນຳເອົາພະຄຳຂອງພະເຈົ້າມາສຶກສາຮ່ວມກັບພີ່ກັບນ້ອງທຸກໆອາທິດເລີຍເນາະ ພີ່ນ້ອງເນາະ. ມື້ນີ້ທາງລາຍການຈະນຳເອົາພະທຳເອຊາຍາບົດທີ 11 ຂໍ້ທີ 1 ເຖິງຂໍ້ທີ 5 ນີ້ ມາຝາກພີ່ຝາກນ້ອງ ມາສຶກສາຮ່ວມກັບພີ່ກັບນ້ອງຄືເກົ່າເນາະ ພີ່ນ້ອງເນາະ. ພະທຳເອຊາຍາບົດທີ 11 ຂໍ້ທີ 1 ເຖິງຂໍ້ທີ 5 ນີ້ ເພິ່ນກໍມີຫົວຂໍ້ວ່າ ລາຊະອານາຈັກທີ່ມີສັນຕິສຸກ ເຊື້ອວົງຂອງດາວິດນີ້ເນາະ. ສະໄໝນັ້ນເດວິດກຳລັງເປັນກະສັດປົກຄອງເມືອງຢູ່ ແລະ ຊາວເມືອງຂອງກະສັດເດວິດໄດ້ມີຢູ່ມີກິນ ໄດ້ມີສັນຕິສຸກແບບໃດຫັ້ນ ເຮົາກໍມາອ່ານນຳກັນ ເຮົາມາສຶກສາ ມາຮຽນນຳກັນເນາະ ພີ່ນ້ອງເນາະ. ພະທຳເອຊາຍາບົດທີ 11 ຂໍ້ທີ 1 ເຖິງຂໍ້ທີ 5 ນີ້ ເພິ່ນໄດ້ເວົ້າວ່າ ເຊື້ອວົງຂອງກະສັດດາວິດເປັນດັ່ງຕົ້ນໄມ້ທີ່ຖືກປ້ຳລົງແລ້ວ ແຕ່ຍັງມີກິ່ງເກີດອອກມາຈາກຕໍສັນໄດນັ້ນ ກໍຈະມີກະສັດອົງໃໝ່ເກີດຂຶ້ນມາຈາກເຊື້ອສາຍຂອງດາວິດສັນນັ້ນ. ພະວິນຍານຂອງພະເຈົ້າຢາເວຈະຊົງສະຖິດຢູ່ກັບເພິ່ນ, ວິນຍານແຫ່ງສະຕິປັນຍາ, ວິນຍານແຫ່ງຄວາມເຂົ້າໃຈ, ວິນຍານແຫ່ງທີ່ປຶກສາ, ວິນຍານແຫ່ງລິດອຳນາດ, ວິນຍານແຫ່ງຄວາມຮູ້, ວິນຍານແຫ່ງການຢຳເກງພະເຈົ້າຢາເວ. ແລະ ເພິ່ນຈະຊົມຊື່ນດ້ວຍຄວາມຢຳເກງພະເຈົ້າຢາເວ. ເພິ່ນຈະບໍ່ຕັດສິນຕາມຕາເຫັນ ຫຼື ຕາມຄຳທີ່ຄົນເວົ້າ. ເພິ່ນຈະຕັດສິນຄົນທຸກລຳບາກຢ່າງຍຸຕິທຳ ແລະ ປ້ອງກັນສິດທິຂອງຜູ້ທີ່ຕ່ຳຕ້ອຍ. ເມື່ອເພິ່ນສັ່ງແລ້ວ, ຄົນຈະຕ້ອງໄດ້ຮັບໂທດກຳ ແລະ ຄົນກະທຳການຊົ່ວຮ້າຍຕ່າງກໍຈະຕາຍໄປສິ້ນ. ເພິ່ນຈະປົກຄອງຊົນຊາດຂອງເພິ່ນໂດຍຕົນເອງ ດ້ວຍຄວາມຍຸຕິທຳ ແລະ ດ້ວຍຄວາມສັດຊື່. ເອແມນເນາະ ພີ່ນ້ອງເນາະ. ໃນພະທຳເອຊາຍາບົດທີ 11 ຂໍ້ທີ 1 ເຖິງຂໍ້ທີ 5 ນີ້ ເພິ່ນໄດ້ບອກວ່າ ກະສັດເດວິດເປັນກະສັດອົງທ່ຽງແທ້ ແລ້ວເພິ່ນຍັງມີພະວິນຍານບໍລິສຸດສະຖິດຢູ່ກັບເພິ່ນເນາະ ຄືພະວິນຍານຂອງພະເຈົ້າຢາເວຈະຊົງສະຖິດຢູ່ກັບເພິ່ນ ຄືພະວິນຍານແຫ່ງສະຕິປັນຍາ, ວິນຍານແຫ່ງຄວາມເຂົ້າໃຈ, ວິນຍານແຫ່ງທີ່ປຶກສາ, ວິນຍານແຫ່ງລິດອຳນາດ, ວິນຍານແຫ່ງຄວາມຮູ້, ວິນຍານແຫ່ງການຢຳເກງພະເຈົ້າຢາເວເນາະ. ເອແມນເນາະ ພີ່ນ້ອງເນາະ. ຖ້າທຸກຄົນມີວິນຍານຂອງພະເຈົ້າຫ້າຫົກຢ່າງ ຄືທີ່ພະຄຳເພິ່ນໄດ້ບອກມານີ້ ຄືພະຄຳເພິ່ນໄດ້ຂຽນບອກນີ້, ທຸກຄົນກໍຕ້ອງມີແຕ່ສະຕິປັນຍາອັນຄົມແຫຼມ, ວິນຍານແຫ່ງສະຕິປັນຍາ, ວິນຍານແຫ່ງຄວາມເຂົ້າໃຈ, ວິນຍານແຫ່ງທີ່ປຶກສາ, ວິນຍານແຫ່ງລິດອຳນາດ, ວິນຍານແຫ່ງຄວາມຮູ້, ວິນຍານແຫ່ງການຢຳເກງພະເຈົ້າເນາະ ພີ່ນ້ອງເນາະ. ຖ້າເຮົາມີສະຕິປັນຍາດັ່ງທີ່ພະຄຳນີ້, ທຸກຄົນກໍຈະມີແຕ່ຄວາມຊອບທຳ, ໂລກນີ້ກໍຈະມີແຕ່ຄວາມສົດໃສ, ມີແຕ່ຄວາມເບີກບານ, ໂລກນີ້ຈະເປັນສີຂຽວງາມ, ເຕັມໄປດ້ວຍຄວາມອຸດົມສົມບູນເນາະ ພີ່ນ້ອງເນາະ. ສະນັ້ນ ເຮົາຈຶ່ງຫັນເຂົ້າມາເຊື່ອພະເຈົ້າ, ຈົ່ງຫັນເຂົ້າມາເຊື່ອ ແລະ ໄວ້ວາງໃຈໃນພະເຈົ້າວ່າ ພະເຈົ້າຈະຊົງນຳເຮົາໄປໃນທາງທີ່ຊອບທຳ. ວິນຍານຕ່າງໆນີ້ ຄືວິນຍານແຫ່ງສະຕິປັນຍາ, ວິນຍານແຫ່ງຄວາມເຂົ້າໃຈນີ້, ຖ້າເຮົາມີສະຕິປັນຍາ, ຖ້າເຮົາມີວິນຍານແຫ່ງຄວາມເຂົ້າໃຈ ແລ້ວເຮົາມີວິນຍານແຫ່ງການປຶກສາ, ມີວິນຍານແຫ່ງລິດອຳນາດ, ມີວິນຍານແຫ່ງຄວາມຮູ້ນີ້ແລ້ວເນາະ, ການປາກການເວົ້າຂອງເຮົາກໍຈະເວົ້າໄດ້ແຕ່ສິ່ງດີໆ, ສິ່ງງາມໆ, ສິ່ງທີ່ເຂົ້າຫູທຸກໆຄົນນະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງຈົ່ງວາງໃຈໃນພະເຈົ້າ, ຂໍໃຫ້ພະວິນຍານບໍລິສຸດນີ້ສະຖິດຢູ່ກັບພີ່ນ້ອງທຸກໆຄົນ. ຂໍໃຫ້ພີ່ນ້ອງມີແຕ່ຄວາມຊອບທຳ. ຖ້າເຮົາມີຜູ້ນຳ, ມີກະສັດທີ່ມີຄວາມຊື່ສັດ, ໂລກນີ້ປະຊາຊົນກໍມີແຕ່ຄວາມສົດຊື່ນແຈ່ມໃສ, ມີແຕ່ຄວາມເບີກບານອຸດົມສົມບູນເນາະ ພີ່ນ້ອງເນາະ. ເອແມນເນາະ ພີ່ນ້ອງເນາະ. ມາຮອດເວລານີ້ ຂ້ານ້ອຍຜູ້ຈັດທຳລາຍການກໍຈະນຳເອົາລາຍການນີ້ອຳລາຈາກພີ່ຈາກນ້ອງໄປກ່ອນ. ອາທິດໜ້າເຮົາຄົງມາພົບກັນເໝືອນເດີມເນາະ ພີ່ນ້ອງເນາະ. ເອແມນເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງທຸກຄົນຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ. ຂໍໃຫ້ພີ່ນ້ອງຈົ່ງໄດ້ມີແຕ່ສັນຕິສຸກ. ຂໍໃຫ້ພະເຈົ້າຄຸ້ມຄອງປົກປັກຮັກສາພີ່ນ້ອງທຸກໆຄົນ ໃຫ້ມີແຕ່ຄວາມສຸກສະຫວ່າງ, ໃຫ້ມີແຕ່ຄວາມຊອບທຳກັບພີ່ນ້ອງ. ເອແມນ ພີ່ນ້ອງ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນ. ເອແມນ. ລູກຕັດສິນໃຈເດີນຕາມອົງພະເຢຊູ, ລູກຈະຂໍຢູ່ທຳຕາມພະທຳຄຳພີ ບໍ່ປ່ຽນແປຜັນຄຳສັນຍານັບຈາກວັນນີ້ ຈະນຳຂ່າວດີພະຄຳພີສູ່ຊາວປະຊາ. ນັບຈາກວັນນັ້ນ ຈົນມາເຖິງວັນນີ້ ລູກຈຶ່ງໄດ້ມີຊີວິດໃໝ່ຢູ່ກັບພະອົງ. ລູກເປັນຄົນບາບ ທ່ານອະໄພດັ່ງໃຈປະສົງ. ຄວາມຮັກຂອງທ່ານໝັ້ນຄົງ ທ່ານປະສົງຊ່ວຍຊາວປະຊາ. ລູກຂໍອ່ອນນ້ອມ ຂໍກົ້ມກາບບັນຊາ ຂໍພະອົງນຳພາ ທຸກສິ່ງຂໍທ່ານຊົງນຳ ໃຫ້ລູກໄດ້ຢູ່ດິນແດນແຫ່ງຟ້າສະຫວັນ. ໂປດຊົງປະທານພະວິນຍານນຳພາລູກໄປ. ລູກຕັດສິນໃຈຮັບໃຊ້ດ້ວຍຄວາມຊື່ຕົງ. ຂໍພະອົງຊົງນຳພາ ຢ່າໃຫ້ຫຼົງທາງ ໃຫ້ມີຄວາມຮັກເໝືອນດັ່ງພະອົງທຸກຢ່າງ. ຂໍເດີນຕາມທາງແບບຢ່າງອົງພະເຢຊູ. ຫ້ລູກໄດ້ຢູ່ ດິນແດນແຫ່ງຟ້າສະຫວັນ. ໂປດຊົງປະທານ ພະວິນຍານນຳພາລູກໄປ, ລູກຕັດສິນໃຈຮັບໃຊ້ດ້ວຍຄວາມຊື່ຕົງ. ຂໍພະອົງຊົງນຳພາ ຢ່າໃຫ້ຫຼົງທາງ, ໃຫ້ມີຄວາມຮັກເໝືອນດັ່ງພະອົງທຸກຢ່າ